ເລີກງານ 5 ໂມງກໍບໍ່ມີຫຍັງເຮັດໄດ໋ມື້ນີ້ນະ ມານັ່ງກໍຈໍ້ຢູ່ໜ້າຫໍຢູ່ ຈັກນັ່ງຈ້ອງຜະຫຼືດອກບັດທີນີ້ນະ. ຫຼຽວໄປຫຼຽວມາເລີບເຫັນບັດນີ້ຫາສຸເຈົ້າເອີຍ ເຫັນຜັກເພິ່ນມາປູກໄວ້ ມັນບໍ່ແມ່ນຜັກຂອງເຮົາເດ້ ມັນເປັນຜັກຂອງໝູ່ເພິ່ນທີ່ຢູ່ໃນຫໍດຽວກັນນີ້ລະ. ນັ່ງເບິ່ງຜັກເພິ່ນໄປມາກະເຮັດແນວເລີເກີດຄວາມຄຶດຢາກອ່ານຢາກກິນໄດ໋ບັດນີ້. ເຫັນຜັກອີ່ຕູລະກະເຫັນຍອດມັນແກ້ວ ກໍເລີຍຄຶດຢາກກິນແກງເຫັດ ກະຍ່າງມາຮອດເຊເວັ່ນອີເລເວັ່ນລະບັດນີ້ນະ. ໂອ້ຍ ຈັ່ງເປັນບຸນປາກ ຍ່າງມາຮອດກະເຫັນເຫັດຢູ່ຫໍ່ໜຶ່ງພໍດີ ເພິ່ນຈົ່ງເອົາໄວ້ໃຫ້ຂ້ອຍໄດ້ແກງກິນມື້ແລງນີ້ເນາະ. ມື້ນີ້ກະຊິລອງພາກສຽງແນວໃໝ່ເດີ ເອົາໄທຍໍກັບຜູ້ໄທມາຜະສົມກັນສຸເຈົ້າ. ຊິລອງເບິ່ງວ່າເອົາມາຟີເຈີຣິງກັນແລ້ວໝູ່ສຸເຈົ້າຊິຟັງຂ້ອຍເຂົ້າໃຈຮູ້ເລື່ອງຢູ່ບໍ່? ຄັນວ່າຟັງຂ້ອຍເຂົ້າໃຈຮູ້ເລື່ອງໃຫ້ກົດ 1 ຄັນວ່າມີເຂົ້າໃຈໃຫ້ກົດ 2 ຄັນວ່າມີໃຫ້ເວົ້າ ບໍ່ຕ້ອງເວົ້າ ມີເວົ້າ ມີເວົ້າຜະເຫຼືເດີ ມີຕ້ອງເວົ້າ ກົດຂ້າມໄປເລີຍຈ້າ. ອັນນີ້ອະ ຫຍອກໆເດີ. ກ່ອນຊິໄປເຮັດແກງເຫັດກິນ ບັດທີນີ້ຂ້ອຍພັດຮ້ອນແຮງເນາະ ຂ້ອຍກະຊື້ໄອຕິມມາກິນກ່ອນຫັ້ນນະ ຖ້າບໍ່ກິນກ່ອນມັນກະຊິລະລາຍເນາະ. ເອົາ ບັດທີນີ້ຕັດພາບມາພີ້ເລີຍເດີ. ບາດນີ້ເອົາເຫັດລົງໝໍ້ ບັດນີ້ຫັ້ນບໍ່ມີເຂົ້າເບືອໃສ່ເຂົ້າຂົ້ວແທນ ຕຳໃສ່ໃບມັນເດີ. ບາດນີ້ຫັ້ນໝໍ້ພົດບອກໆໆໆ ແລ້ວບາດນີ້ເຫັດກະສຸກແລ້ວເນາະ ກະເອົາເຂົ້າເບືອ ໂອ້ ມີແມ່ນ ມີແມ່ນ ເອົາເຂົ້າໂຄ້ກັບໄອ້ໃບມັນແກ້ວເນາະ ທີ່ຕຳໃສ່ກັນລະບຶ້ມລົງໄປໂລດໃສ່ໝໍ້. ເອົາ ບັດທີນີ້ຊິປຸງຜະເຫຼືຕໍ່ ມາເບິ່ງ ມາເບິ່ງ. ບັດທີນີ້ມີພິກຢູ່ສອງເມັດເນາະ ບັດນີ້ເມັດພິກ ຫຼືເມັດໝາກຂວິດເນາະ ຫັກມັນ ຂ້ອຍຊິມີຕຳເດີ ຂ້ອຍຊິຫັກເອົາເປັນລູກໂດດເນາະ. ທີ່ຂາດມີໄດ້ກະຄືປາແດກ ປາລ້າ ປາໄຈ ເທມັນລົງໄປ ຄວາມນົວເທມັນລົງໄປ ແມ່ນຜະເຫຼື. ບັດທີນີ້ ໂອ້ຍ ລົດດີຂ້ອຍ 3000 ປີ ເປັນຫຍັງຈັ່ງເອີ້ນວ່າ 3000 ປີ ມັນເປັນກ້ອນແລ້ວເດີ ຢູ່ຂ້າງໃນ. ຢ່າວ່າຂ້ອຍໂພດໂພເດີ ຂີ້ຖີ່ຮ່ຳຮີ້ຮ່ຳໄຫ້ເດີ ເສຍດາຍເດີສຸເຈົ້າເດີ ກວ່າຊິໄດ້ເງິນແຕ່ລະບາດ. ຊື້ອະໄລມາກໍໃຊ້ໃຫ້ຄຸ້ມນະຈ໊າ. ອັນເມື່ອສັກຄູ່ນີ້ຫັ້ນມັນເປັນມະຂາມສົ້ມແຂ້ວເດີ ຢ່າໃສ່ຫຼາຍເດີສຸເຈົ້າເດີ ໃສ່ຈັກໜ້ອຍ ແລ້ວກໍມາໃສ່ຜັກບົ້ງຕໍ່. ຜັກບົ້ງນີ້ມັກແຮງ ມັກແຮງເດ້ ພີ່ປຸ້ຍນີ້ມັກກິນແຮງ. ອັນວ່າກິນກ້ອຍເນື້ອກ້ອຍຊີ້ນນັ້ນ ກໍເອົາມາເປັນຜັກກັບແກ້ມ. ເອົາ ສຸດທ້າຍກໍໃສ່ຜັກອີ່ຕູລົງໄປ ບັດນີ້ຫອມແທ້ ຫອມຄັກຫອມແນ່ ຫູດັງປຶ້ງໆນີ້ ຫອມທະລຸຈໍ. ເອົາ ບັດທີນີ້ແກງເຫັດຂ້ອຍກະເສັດແລ້ວເດີ ຂ້ອຍລະຊິຕັກໃສ່ຖ້ວຍໃສ່ຊາມ. ເອົາ ມາຟັງອີ່ແມ່ເພິ່ນຊິບອກຫຍັງບັດທີນີ້. ແຊບ ແກງເຫັດຮ້ອນໆ. ເບິ່ງດູລະ ມີລູກໂດດນຳເດີນີ້ ໃສ່ລູກໂດດໄປນຳ. ແກງເອງແຊບເອງ. ມາເດີ ກິນເຂົ້ານຳກັນ. ຕົ້ນຫອມ.